ລືມຄຳຖາມຄຳຕອບສາມຄຳຖາມລັບ ເວລາໂອນເງິນບໍ່ຢາກສະແກນໜ້າ ຕ້ອງເຮັດແນວໃດ? ດຽວຄລິບນີ້ຈະມາສາທິດຂັ້ນຕອນໃນການຣີເຊັດຄຳຖາມລັບໃໝ່ດ້ວຍຕົນເອງຜ່ານແອັບ BCEL One. ຂັ້ນຕອນທຳອິດ, ຫຼັງຈາກເຂົ້າສູ່ລະບົບ BCEL One ໃຫ້ກົດໄປທີ່ເມນູຕັ້ງຄ່າ ແລ້ວຕາມດ້ວຍປ່ຽນສາມຄຳຖາມລັບໃໝ່. ອ່ານລາຍລະອຽດ ແລະ ຂັ້ນຕອນ, ຫຼັງຈາກນັ້ນໃຫ້ກົດຕໍ່ໄປ, ກົດສະແກນໃບໜ້າເພື່ອຢືນຢັນຕົວຕົນ. ຫຼັງຈາກສະແກນໃບໜ້າສຳເລັດ, ລະບົບຈະສົ່ງລະຫັດຢືນຢັນເຂົ້າໃຫ້ທາງຂໍ້ຄວາມຂອງເບີທີ່ຜູກກັບ BCEL One. ປ້ອນລະຫັດສີ່ຕົວເລກທີ່ໄດ້ຮັບໃສ່, ຫຼັງຈາກນັ້ນໃຫ້ກົດຕໍ່ໄປ. ເລືອກບັນຊີທີ່ຈະໃຫ້ລະບົບຕັດຄ່າທຳນຽມ, ເຊິ່ງໃນການອອກລະຫັດໃໝ່ຈະມີຄ່າທຳນຽມ 5000 ກີບ. ກວດຄືນລາຍລະອຽດ, ຫຼັງຈາກນັ້ນໃຫ້ກົດຢືນຢັນ ແລະ ກົດຕົກລົງ. ຫຼັງຈາກນັ້ນຈະເຂົ້າສູ່ຂັ້ນຕອນການຕັ້ງຄຳຖາມຄຳຕອບໃໝ່. ອ່ານລາຍລະອຽດ, ຫຼັງຈາກນັ້ນໃຫ້ກົດຕົກລົງເຫັນດີ. ກົດເລືອກຄຳຖາມ ແລະ ໃສ່ຄຳຕອບເປັນຕົວເລກ, ຫຼັງຈາກນັ້ນໃຫ້ກົດຕໍ່ໄປ. ໃຫ້ປະຕິບັດແບບດຽວກັນຈົນກວ່າຈະຄົບສາມຄຳຖາມ, ເຊິ່ງຄຳຖາມຈະບໍ່ຊ້ຳກັນ. ທ່ານຕ້ອງໄດ້ຈື່ທັງຄຳຖາມ ແລະ ຄຳຕອບ. ຫຼັງຈາກຕອບຄົບທັງສາມຄຳຖາມແລ້ວ, ໃຫ້ກົດບັນທຶກ ແລະ ກົດຕົກລົງ. ພຽງເທົ່ານີ້ກໍຖືວ່າສຳເລັດຂັ້ນຕອນການຕັ້ງຄຳຖາມຄຳຕອບສາມຄຳຖາມລັບໃໝ່.